ທາງບ່າວນິວໄດ້ແຈ້ງຂ່າວດີຫຍັງອີກຢູ່ບໍ່? ມື້ວານ ມື້ວານນີ້ບໍ່ ມື້ຊືນນີ້ບໍ່ ແລງມື້ແລ້ວ ພຸ້ນກ່ອນໆ ພຸ້ນ. ໂດຍ. 500 ເພິ່ນແຈ້ງຂ່າວດີ 500 500 ໂດຍ 500 ບາດ. ອໍ ສົມທົບບໍ່? ບໍ່ຮູ້ ເພິ່ນບໍ່ໄດ້ບອກ. ສົມທົບເຮັດເຮືອນຫັ້ນລະ ຄັນແຈ້ງຂ່າວດີກະ ໂດຍ ສົມທົບໄປເລື້ອຍໆ ພີ່ນ້ອງ. ໂດຍ 500. ນີ້ໝາກນີ້ເລີຍ ໝາກ ນີ້ໝາກລູກເຫັບນີ້ບໍ່? 70 ບໍ່? 70 ນີ້ແຫຼະ. ໂອ້ ພໍໃຊ້ຢູ່. ແມ່ນໆໆ ພໍໄດ້ເປົ່າ. ແມ່ນ. ໄປບໍ່ຫຼຸດໄປ. ຄັກຢູ່. ຂອງເຮົາບໍ່ແມ່ນຫຍັງ. ໂອ້ຍ ໂຫຍເອີຍ ລຸ້ນເປົ່າກົ້ນໜ້ອຍເນາະ. ໂອ້ ບໍ່ຮູ້ວ່າສຽງຫຍັງຂ້ອຍມາ ນີ້ ຂ້ອຍຄິດ ບໍ່ ຂ້ອຍຄິດວ່າສຽງອັນແຜງໄຟໂຊລາເຊວເພິ່ນສາກໃນໝໍ້ຍົກຫັ້ນນະ. ອືດຢູ່ ແມ່ນ ລຸ້ນເປົ່າຕູດເອົາເນາະ. ແມ່ນ. ເອົາເນາະ ພີ່ນ້ອງ ພໍດີວ່າເມື່ອກີ້ນີ້ ທາງແມ່ເພິ່ນໂທມາເນາະ ໂທມາຫຼິ້ນນຳ ແມ່ເພິ່ນໂທມາແຕ່ຕ່າງປະເທດເນາະ ເພິ່ນໂທມາຫຼິ້ນນຳ. ເມື່ອຄືນນີ້ແມ່ເພິ່ນໂທມາຫາບ່າວໄລ ບໍ່ໄດ້ຍິນສຽງ ພີ່ນ້ອງເອີຍ ນອນເນາະ. ເອົາ ມື້ນີ້ກະເດີນທາງມາຮອດມື້ວານນີ້ກະຄ່ຳເຕີບເນາະ ພີ່ນ້ອງເອີຍ. ຍັງຢືນເຝົ້າຫ້ອງນ້ຳຢູ່ບັດນີ້. ໂດຍ ຍ່າງເລາະ. ສະບາຍດີເດີ. ສະບາຍດີ. ເອົ້າ ດື່ມກ່ອນ. ຂອບໃຈເດີ. ຊ່ຳນີ້ແຫຼະ ຄົນບໍ່ມີເງິນຊື້. ບໍ່ເປັນຫຍັງ ຊ່ຳນີ້ກໍໄດ້. ຊ່ຳນີ້ກໍໄດ້ເນາະ. ງຽບເຫງົາເນາະ ຊ່ວງນີ້ເນາະ. ເຫງົາ ງຽບ ວານນີ້ແຮງງຽບເລີຍ ວານນີ້ງຽບ ບໍ່ມີໃຜມາເລີຍ ບໍ່ມີໃຜມາເລີຍ. ໂດຍ ສະບາຍນອນເບັນເລີຍ. ໄປແຍ່ມົດແດງຫວາ? ໄປແຍ່ມົດແດງໄດ້ຫຼາຍບໍ່? ໄດ້ຫຼາຍຢູ່. ເປັນຈັ່ງໃດເລື່ອງດິນ ປັບດິນປັບຫຍັງ ແລ້ວເບິດລະບໍ່? ແລ້ວແລ້ວ ປັບດິນ. ຕົ້ນມົງຕົ້ນໄມ້ຕັດລົງເບິດແລ້ວ? ຕັດແລ້ວ ແຕ່ຍັງບໍ່ ຕັດແຕ່ບໍ່ຂາດຄັກ. ເນາະ ຄືວ່າບໍ່ຂາດຄັກ? ຕັດແຕ່ຍັງບໍ່ອັນນັ້ນ ຕັດສອງທ່ອນບໍ່? ເປັນຈັ່ງໃດຄືຈັ່ງຕັດຂາດບໍ່ຂາດ? ບໍ່ຮູ້ ບ່າວນິວໄດ້ຕັດໄປກັບພໍ່ມື້ນະ. ອໍ ເຈົ້າບໍ່ໄດ້ໄປບໍ່? ບໍ່ ເຮົາລົງໄປຖ່າຍໂທລະສັບມື້ນະ. ເຮົາໄປຖ່າຍບ່າວນິວຢູ່ ບໍ່ເຫັນລາວ ແລ້ວເຮົາມາ. ຄືຈັ່ງວ່າເບິ່ງໃນຄລິບໃຜວ່າ ຄືຈັ່ງວ່າຫິວເຂົ້າບໍ່? ໂດຍ. ເປັນແນວໃດ? ຢ່າຫິວເຂົ້າ. ຫິວເຂົ້າ. ບ່າວນິວໂທນັດຕັ້ງແຕ່ໃຫ້ອອກໄປ 9 ໂມງ. ໂດຍ. ຈົນ 2 ໂມງ. ຍ່າງອອກໄປບໍ່? ໄປກັບສາວອັນນັ້ນເດ້ ຜົວອັນເມຍສາວ ເມຍບ່າວສຸກ. ເມຍສາວ ບ່າວສຸກ ເມຍບ່າວສຸກ ຈັກເອື້ອຍຫຍັງເຮົາລືມລະ. ເມຍບ່າວສຸກ. ໂດຍ. ໃຜເນາະບາດ ມີຄົນຊື່ສຸກຢູ່ບໍ່ເຂົ້າມາ? ນີ້ ອັນສອງຄົນຜົວເມຍນີ້. ອໍ ສາວຫຍັງວະ ສາວໄລ ຫຼື ສາວນວນນີ້ແຫຼະ ສາວຫຍັງແຫຼະ. ບໍ່ແມ່ນ. ປະມານນີ້ແຫຼະ ຈັກ ສາວແກ້ວບໍ່? ສາວແກ້ວບໍ່? ປະມານນີ້ແຫຼະ. ໂດຍ. ໄປອອກ ນີ້ແຕ່ອອກນຳເພິ່ນມື້ນະ ອອກໄປຖ້າຈົນ 2-3 ຊົ່ວໂມງ. ໂດຍ. ເຮົາກໍຍັງບໍ່ໄດ້ກິນເຂົ້າເຊົ້າມື້ນະ ຖ້າບໍ່ເຫັນຈັກເທື່ອ. ໂອ້ ເຈົ້າກໍໂທບອກເພິ່ນຊື້ເຂົ້າມາໃຫ້ກິນນະ. ຈັກເພິ່ນຊິອອກມາຍາມໃດ ໂທຢູ່ ແຕ່ເພິ່ນບໍ່ຮູ້ວ່າ ເພິ່ນໂທນັດເຮົາຢູ່ 9 ໂມງ. ບໍ່ໄດ້ເພິ່ນມາບໍ່? ມາປະມານຫວ່າງ 1 ໂມງ 2 ໂມງນີ້ແຫຼະ ເພິ່ນມາມື້ນະ. ແຕ່ 9 ໂມງມາເບິ່ງຈັກຊົ່ວໂມງ. ຫິວເຂົ້າຈົນຊິເປັນລົມ. ແມ່ນແຫຼະ ເຂົ້າເຊົ້າຍັງບໍ່ໄດ້ກິນເນາະ. ເນາະ. ແຕ່ລົດເພິ່ນມາແລ້ວ ເຈົ້າເວົ້າໃຫ້ເພິ່ນແນວໃດບັດນີ້? ຫິວເຂົ້າ ເຮົາກໍຢາກຮ້າຍແດ່ເນາະ. ຢາກຮ້າຍ ຫິວເຂົ້າເດ້. ຫິວເຂົ້າ ຢາກຮ້າຍແລ້ວເນາະ. ໂດຍ. ໂມໂຫຫິວແລ້ວເນາະ. ໂດຍ ຫິວເຂົ້າເຮີ້ຍ. ເພິ່ນຊື້ເຂົ້າມາໃຫ້ກິນຢູ່ບໍ່ບັດນີ້? ຊື້ໂຈກ. ເອີ ຊື້ໂຈກ. ໂດຍ. ໂຈກກໍມາຮອດກໍໃສ່ເອົາ ໃສ່ເອົາແລ້ວເນາະ. ໂດຍ. ຫິວແຮງພີ່ນ້ອງ. ກິນບໍ່ໝົດຊ້ຳ ເຄັມ. ເຄັມ. ບໍ່ມັກ. ເຫັນຫຍັງກໍພໍ ເຫັນງົວຍ່າງໂຢງໆຢູ່ ກໍພໍຢາກຈັບໄອ້ທາເກືອແຫ້ນພຸ້ນແຫຼະເນາະ. ແມ່ນແຫຼະ. ໂອ້ ຕາລາຍແລ້ວ ຫຍັງກໍ ຕາລາຍເດ້. ມື້ນີ້ກໍໂທ ຕັ້ງແຕ່ແຊັດແຕ່ 9 ໂມງ. ເອົາ ດີລະ. ໄດ້ຫຍັງແດ່ແລ້ວຢູ່ນອກດິນທີ່ປັບໃໝ່ ມີຫຍັງແດ່ແລ້ວ? ຍັງບໍ່ມີ. ມີແຕ່ບລັອກກັບອັນນີ້ແຫຼະ. ທາງບ່າວນິວໄດ້ແຈ້ງຂ່າວດີຫຍັງອີກຢູ່ບໍ່? ມື້ວານນີ້ບໍ່ ມື້ຊືນນີ້ບໍ່ ແລງມື້ແລ້ວ ພຸ້ນກ່ອນໆ ພຸ້ນ. ໂດຍ. 500 ເພິ່ນແຈ້ງຂ່າວດີ 500 ໂດຍ 500 ບາດ. ອໍ ສົມທົບບໍ່? ບໍ່ຮູ້ ເພິ່ນບໍ່ໄດ້ບອກ. ສົມທົບເຮັດເຮືອນຫັ້ນແຫຼະ. ໂດຍ. ຄັນແຈ້ງຂ່າວດີກະ ໂດຍ ສົມທົບໄປເລື້ອຍໆ ພີ່ນ້ອງ. ໂດຍ 500. ເສົາກໍໄດ້ແລ້ວ ບລັອກກໍໄດ້ແລ້ວ ເຫຼືອແຕ່ ໂດຍ. ແລ້ວລັບແລກກໍຕ້ອງຕັ້ງ ຖັງນ້ຳ. ໂອ້ ເພິ່ນແຈ້ງຖັງນ້ຳນຳບໍ່? ໂດຍ ເພິ່ນຕ້ອງຖັງນ້ຳກ່ອນແລ້ວ ຍໍເຮືອນເດ້. ອໍ ບໍ່ມີ ບໍ່ມີເນາະ ເພາະວ່າມັນບໍ່ມີນ້ຳເນາະ. ແມ່ນແຫຼະ. ເພິ່ນຊິເຈາະນ້ຳໃຫ້ບໍ່? ໂດຍ. ແຕ່ວ່າມີມາແລ້ວບໍ່ ງົບເຈາະນ້ຳ? ຍັງບໍ່ມີ. ຍັງບໍ່ມີ. ໂດຍ. ຕ້ອງເຈາະນ້ຳກ່ອນລະພີ່ນ້ອງ. ແມ່ນ. 4 ລ້ານພີ່ນ້ອງ ເຈາະນ້ຳກະປະມານ ຈັກພັນ 4 ລ້ານ ປະມານ 6-7 ພັນ. ແມ່ນບໍ່? ປະມານນີ້ ປະມານ 6-7 ພັນ. ໂດຍ. 7 ພັນປາຍນີ້ແຫຼະ ປະມານນີ້ພີ່ນ້ອງ. ມັນຊ່ວງເງິນຂຶ້ນເງິນລົງ ແລ້ວແຕ່ນັ້ນ ເງິນກະພີ່ນ້ອງ ແລ້ວແຕ່ຈັງຫວະເນາະ ບາງມື້ກໍຂຶ້ນ ບາງມື້ກໍລົງ. ບ່າວຍາວໄປລົງມາບໍ່ ບ່າວຍາວ? ລົງມາພ້ອມກັນ. ແຕ່ວ່າບ່າວຕູນຍັງບໍ່ທັນລົງ. ໂດຍ. ບ່າວຕູນໜ້າຈະເປັນວັນທີ 20 ປາຍ 27 28 ພຸ້ນໄປຈັກ. ໂດຍ. ມື້ວັນທີ 25 ບໍ່? ໂດຍ 25 ມື້ນີ້ ອື່ນ 26 27 28. ເບິ່ງເດີ. ໂດຍ. ໄດ້ເຂົ້າໃຊ້ງານຢູ່ບໍ່ ຫ້ອງນ້ຳຄືແຫ້ງກຸ້ນໆແທ້? ເຂົ້າຢູ່. ຈະວ່າບໍ່ກ້າເຂົ້າຫ້ອງນ້ຳຊ້ຳຈັກນີ້ບໍ່? ເຂົ້າ. ເຂົ້າຢູ່ບໍ່? ແມ່ນ. ເອົາ ດຽວຈັກໜ່ອຍບ່າວໄລຊິເຂົ້າໄປເຈີມໃຫ້ພີ່ນ້ອງ. ປວດຢູ່ເດ້. ໂດຍ. ກິນເຂົ້າເຊົ້າແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນ? ກິນຜັດກະເພົາ. ຜັດກະເພົາ ໄຂ່ກັບໄຂ່ດາວ. ໂອ້ ໃຜເຮັດເອງບໍ່? ເອື້ອຍນະຊື້ມາ. ເອື້ອຍຫຍັງ? ເອື້ອຍເມຍບ່າວສຸກນະ. ອໍ ເພິ່ນເຂົ້າມາບໍ່ມື້ນີ້? ເຂົ້າ. ເມື່ອວານບໍ່ໄດ້ມີໃຜມາເລີຍ ເມື່ອວານ. ເມື່ອວານນີ້ ບໍ່ໄດ້ມີໃຜມາເລີຍ ເມື່ອວານ. ຈຳຊິນອນເວັນເນາະ. ໄດ້ຫຼາຍບໍ່ ໄປແຍ່ໄຂ່ມົດແດງ? ຫຼາຍວານ. ໄປຂາຍບໍ່? ບໍ່ ກິນ. ກິນ ເບິດແລ້ວບໍ່? ເບິດແລ້ວ. ນີ້ ບໍ່ແມ່ນຫຼາຍ ໄດ້ນ້ອຍ. ແຕ່ວານນີ້ພຸ້ນເດ້. ເບິດແລ້ວແຕ່ວານ. ບ່າວນິວກໍບໍ່ໄດ້ເຂົ້າມາວານ? ບໍ່ ບໍ່ມີໃຜເຂົ້າມາເລີຍ. ບໍ່ມີໃຜເຂົ້າເລີຍ. ໂດຍ. ດຽວບ່າວຍາວກໍມາ. ບ່າວຍາວມາບໍ່ມື້ນີ້? ຈັ່ງວ່ານີ້ແຫຼະ ເຫັນລາວໂທຫາຢູ່. ມາພີ້ມາ ຮ້ອນແດດເດ້. ຮ້ອນແດດ. ອັນວ່າຊິເຈາະນ້ຳກ່ອນບໍ່? ໂດຍ. ເຈາະນ້ຳກ່ອນແຫຼະເນາະ ຊັ້ນບໍ່ມີນ້ຳແຫຼະ. ບໍ່ມີນ້ຳແລ້ວເນາະ. ໂດຍ. ເຮົາຊິກໍ່ຊິຫຍັງນີ້ກໍຕ້ອງໄດ້. ໂອ້ ຄັກກະດີ ມີພົກພາອີກນີ້ເນາະ. ມີພົກພາອີກ. ອັນຖືວ່ານີ້ເອົາໄວ້ກັນໂທລະສັບຮ້ອນບໍ່? ສະບາຍຈັງເລີຍ. ເຢັນສະບາຍ ເຢັນສະບາຍ. ເທົ່າໃດອັນນີ້ນະ? ຮະ? ເທົ່າໃດອັນນີ້ນະ? 70,000 ກີບ. ແຮງໃດ 70 ເບິ່ງເດີ ເບິ່ງເດີ 70,000 ກີບ. 70 ນີ້ ໄດ້ຮອດ 200 ໂອ້ ເດັ່ງເລັ່ງໄດ້ບໍ່? ເຢັນເນາະ. ໂອ້ ຄັກໆໆ. ຊື້ຢູ່ນີ້ເດ້ ຢູ່ໃສ? ຢູ່ລີມາດນີ້ເດ້ ລີມາດ ຢູ່ລີມາດເຫັນນີ້ບໍ່? 70 ບໍ່? 70 ນີ້ແຫຼະ. ໂອ້ ພໍໃຊ້ຢູ່. ແມ່ນໆໆ ພໍໄດ້ເປົ່າ ແມ່ນ ໄປບໍ່ຫຼຸດໄປ. ຄັກຢູ່. ຂອງເຮົາບໍ່ແມ່ນຫຍັງ ຂອງເຮົາໂທລະສັບມັນ ຄືເຈົ້າເຫັນນັ້ນແຫຼ້ວ. ຖ່າຍວ່າ 10 ນາທີກໍຍາມນີ້ກໍເຕັກແລ້ວ ຕັດເນາະ ຕັດເນາະ. ໂດຍ ຂອງເຈົ້າຍັງບໍ່ທົນຂອງເຮົາໄດ໋. ຂອງອ້າຍທົນຢູ່. ມັນກິນແບັດ ມັນບໍ່ໄດ້ດູດແບັດແຮງຊ່ຳ. ແມ່ນ ເອັດເດ້ ຂອງເຮົາໄດ້ຄລິບດຽວແບັດເບິດ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ຄົນລະລຸ້ນກັນບໍ່ຊະ? ຄົນລະລຸ້ນ ຄົນລະລຸ້ນ. ຂອງອ້າຍ A55 ຂອງເພິ່ນ S25 ບໍ່? 13 13. ໂດຍ ແຕ່ແພງກວ່າກັນ. ໂອ້ ກໍຂອງລາວແລ້ວບໍ່? ແມ່ນບໍ່? ຂອງລາວເທົ່າໃດ? 7,000 18 19,000. 19. ຂອງເຈົ້າເທົ່າໃດຂອງເຈົ້າ? ບໍ່ຮູ້ວ່າເທົ່າໃດ ອ້າຍຊື້ເປັນເງິນກີບ. ຈັກລ້ານ? 9,990,000. ລື່ນກັນອັນ 2 ລ້ານ. ແມ່ນ ເອົາ ຄັນເປັນເງິນກີບກໍພໍດີອັນລວມໆ 12 ລ້ານ. ບໍ່ ເພາະວ່າມັນເປັນມືສອງເດ້. ໂດຍ ຂອງເຈົ້າມືໜຶ່ງຂອງເຈົ້າເນາະ. ແມ່ນ ມືໜຶ່ງ. ຄັນເອົາມືໜຶ່ງມັນກໍແພງກວ່າຫັ້ນຢູ່ພີ່ນ້ອງເອີຍ. ໂດຍ ປະມານ 2-3 ໝື່ນ. ປະມານ 3 ໝື່ນພຸ້ນແຫຼະ ແຕ່ບໍ່ມີແລ້ວມືໜຶ່ງ ດຽວນີ້ມີແຕ່ມືສອງ. ມັນ ໂອ້ 23 ຕັ້ງແຕ່ 2023 ພຸ້ນເນາະ ອັນນີ້ 26 ແຫຼະ. S25 26 ແຕ່ S25 ກໍມືສອງກໍມາແລ້ວແຫຼະ. ແມ່ນບໍ່? ແມ່ນ. ເລີ່ມມີເບິດຫັ້ນແຫຼະ. ບ່າວໄລກໍຢາກໄດ້ຢູ່ພີ່ນ້ອງເອີຍ ກ້ອງກໍມົວເບິດແຫຼະ. ເບີກໃໝ່ນະນີ້ ເກັບ ຢືມນຳເຈ້ນີ້ ເຈົ້າ ໂອ້ ເຈ້ນີ້ມີເງິນເທົ່າໃດເຈ້? ເຈ້ບໍ່ມີເງິນ. ເຈ້ນ້ອຍເດ້ນີ້. ບໍ່ ເຈ້ນ້ອຍ. ໂອ້ ເຈ້ນ້ອຍ ເຈ້ໂນບໍ່? ລາວວ່າຊິຂາຍລົດໃຫ້ເຮົານີ້. ເທົ່າໃດ? ລ້ານໜຶ່ງລາວ. ເວົ້າໄປອີກແລ້ວ ເວົ້າ 2 ລ້ານວ່າລ້ານໜຶ່ງ. ໂອ້ ເອົາແມ່ 2 ລ້ານ ຊິບອກວ່າ 2 ລ້ານ 2 ລ້ານພາວເອົາໂລດ ຄັນ 2 ລ້ານພາວແລ່ນໂລດນີ້ນະ. ລາວຊິເມືອ ສະເພາະຕີນມັນຍັງບໍ່ໄດ້ແລ້ວ. ເປັນເອົາມັນເກົ່າກ່ອນເນາະ. ໂອ້ ແລ່ນ ແຕ່ ຊັດໂກກເລີຍນີ້ 4-5 ລ້ານກໍພາວເອົາ ພາວຈັບຈອງໄວ້ໂລດ. ໂດຍ ຕົວ 10 ລ້ານບໍ່ຫຼຸດໄດ້ເນາະ. ໂອ້ ບໍ່ຫຼຸດໄດ໋. ເກົ່າແຕ່ອັນນັ້ນຊື່ໄດ໋. ເຮົາຫຍອກນ້ອງເພິ່ນຊື່ໆ. ໂດຍ ຄັນເອົາອີ່ຫຼີບໍ່ ຄັນວ່າ 2 ລ້ານເນາະ. ເອົາ ສົມມຸດວ່າຂາຍ ຊິຂາຍເທົ່າໃດໃຫ້ດີເອົາ? ເຮົານີ້ ແມ່ນ ສົມມຸດວ່າຊິຂາຍ ລ້ານໜຶ່ງ. ລ້ານ ຂາຍບໍ່? ໂດຍ ມີແຕ່ ມັນບໍ່ມີສົມມຸດແລ້ວ. ມີແຕ່ມີໃນຫົວວ່າຢາກຂາຍຢູ່ບໍ່? ບໍ່ມີ ບໍ່ມີ. ເປັນລົດມູນ ລົດມູນເນາະ. ພໍ່ຊື້ ພໍ່ຂາຍນາເດ້ ມາຊື້ລົດ. ໂອ້ ລົດມູນພໍ່. ໂດຍ ຂາຍບໍ່ດີວ່າຊິດ່າ ຂາຍແລ້ວກໍໃຫ້ເດ້. ແລ້ວອັນຂາຍມູນມາແຕ່ບ້ານໂຄກ ຜູ້ມາຊື້ລົດຄັນນີ້. ໂອ້ ໂດຍ ເພື່ອຊິໄດ້ໃຫ້ລູກຂີ່ຕິ. ແມ່ນ. ວ່າແຕ່ກີ້ຕອນຍັງນ້ອຍກໍຢາກແຕ່ງແລ້ວ ຂີ່ໄປໂຮງຮຽນລາວບໍ່ໃຫ້. ໂດຍ ອັນແຕ່ງ ລາວກໍມາຫວງໄດ້ນີ້. ໂດຍ ລົດມູນລາວ. ໂຢເນາະ. ໂອ້ ຕະກີ້ໃຜໄດ້ລຸ້ນນີ້ກໍສຸດຍອດລະພີ່ນ້ອງເອີຍ. ເວັບໄອເນາະ. ເວັບໄອ ຊື່ວ່າ ເວັບໄອ. ໂອ້ຍ ຊື້ຕົ້ນຫ້າງໄດ້ບໍ່ນີ້ນະ? ຊື້ຕໍ່ຈາກປ້າອີກ. ຊື້ຕໍ່ຈາກປ້າອີກ. ມືສອງ. ຈາກມືສອງ ເພາະວ່າປ້າຊື້ມືໜຶ່ງ. ໂອ້ 30,000 ບໍ່ໄດ້ຫາຊື້ 30,000 ປາຍ. 30,000 ປາຍ. ມາຂາຍເຮົາຕໍ່ 2 ລ້ານ. ແລ້ວກໍໄດ້ ຄັນນ້ອງຊິຊື້ ເອົາມາແມ່ຕອນນີ້. ຈົກມາແມ່ຕອນນີ້. ມາແມ່. ຍັງ. ເອົ້າ ຢືມບໍ່ນຳຂ້ອຍນີ້? ຢືມແມ່. ຮະ? ຢືມ. ແຕ່ວ່າຂ້ອຍຕ້ອງອອກດອກເບ້ຍໄດ໋. ໄດ້ ໄດ້ ໄດ້. ເຈົ້າເອົາສອງ ຂ້ອຍເອົາສາມ. ໄດ້. ພໍແລ້ວ. ຮະ? ນາທີລະລ້ານລະຊິເອົາ. ຄັນໂຕໄປຫາມາໄດ້ໄວກະ ຄັນໂຕຢືມລະ 10 ນາທີກະ 10 ລ້ານ. ເອົາບໍ່? ບາໂທ້ ບໍ່ຂີ່ດອກຕິ. ບໍ່ຂີ່. ຫຍັງ? ປ່ຽນບໍ່ກັບງົວເຖິກເຈົ້າສອງໂຕຄັນນີ້? ປ່ຽນບໍ່? ປ່ຽນບໍ່? ງົວແມ່. ຮະ? ງົວແມ່ເຮົາ. ເອົາ ເຈົ້າກໍເວົ້າກັບແມ່ເຈົ້າແມ່. ວ່າເຖິກກັບລົດບ່າວໄລເດ້ເອົາ. ຮະ? ເອົາຄັນໃດເອົາ? ຄັນນັ້ນນະ. ເອົາ ປ່ຽນບໍ່? ສາມໂຕ ອ້າຍ ແຮງບໍ່ປ່ຽນ. ວ່າໂຕເທົ່າໃດໄດ້ບໍ່ ໂຕລະໝື່ນ ຍາກເນາະ. ຍາກ. ລົດເຈົ້າໃຊ້ ລົດເຈົ້າ. ລົດຂ້ອຍບໍ່? ຄັນວ່າຊື້ສົດກໍຕົກຢູ່ 70,000 ປາຍເດ້. ດາວເທົ່າໃດເຈົ້າດາວ? ລາວກໍຕົກຢູ່ 120,000. ລວມເບິດທີ່ເຈົ້າດາວເທົ່າໃດ? ແມ່ນ. ມີແມ່ 120,000 ໄດ້ນີ້. ມີແມ່ຢູ່ຕ່າງປະເທດເພິ່ນຖາມເຮົາຢູ່ມື້ນະ ເພິ່ນວ່າລົດແບບບ່າວໄລຂີ່ຄັບ ເພິ່ນຊື້ເທົ່າໃດວະ? ເຮົາໄດ້ເວົ້າວ່າຄັນດາວປະມານ 70,000 ປາຍ ເຂົາເວົ້າ ແຕ່ ຊື້ສົດກໍຍັງ 76,000 ແລ້ວ ຊື້ສົດນະ 70,000 ປາຍບໍ? ແມ່ນ. ເຮົາໄດ້ບອກເພິ່ນວ່າ 70,000 ປາຍແລ້ວວ່າດາວ ຊື້ສົດກໍໝໍ 50,000 60,000 ໂອ້ ມັນບໍ່ໄດ້ ແສນຜູ້ບໍ່ນີ້ຮະ 120,000 ເລີຍນີ້. ອໍ ຄັນວ່າຊື້ສົດໄດ້ເປັນລົດ PCX ແບບເຮົາຂີ່ປີ 25 ພຸ້ນເນາະ. ແມ່ນ. ໄດ້ຄັນໜຶ່ງ. ຈັ່ງວ່າ ໂອ້ ວ່າມາຄິດໄດ້ເບິ່ງ ໂອ້ ໜັກຢູ່ເດ້ນີ້. ຕົກຢູ່ 70 ປາຍລ້ານ ຮອດບໍ່ 120,000? ປະມານ ຢູ່ໃນລາວໆນີ້ອ້າຍວ່າ. ໂອ້ ເພື່ອຊິໄດ້ເງິນແສນເນາະ. ໂອ້ ໂອ້ຍ ອ້າຍຫາວ ອ້າຍ ອ້າຍມາຟັງລຸງນັ້ນເວົ້າ ລາວວ່າ ເຈົ້າຊື້ບໍ່ລົດເກັງນະວະ ໄດ້ 58 ລ້ານລະວະ. ໂອ້ ໂອ້ຍ ເຂົາວ່າຂ້ອຍຊື້ລົດຈັກ ຂ້ອຍກໍຍັງເກີດລະ ຢາກໄດ້ຢູ່ວະ. ເອົາຈັກຄືນເອົາ ລາວວ່າຊິບໍ່ເອົາຕິ ໄດ້ເງິນຕິ. ໂອ້ຍ ຢາກໄດ້ເງິນ ໂອ້ ເລີຍເອົາລົດຈັກເທີນໃຫ້ ຂ້ອຍເທີນນະ ຂ້ອຍລົດເກັງ ເນາະ. ເທີນກໍລາວໄປໄດ້ຕື່ມໃຫ້ອີກ. ຮະ? ລາວໄປໄດ້ຕື່ມໃຫ້ເຈົ້າອີກ. ຄັນລາວຊິເອົາບໍ່ຕື່ມກໍໄດ້ນະ ເອົາໃຫ້ລາວເອົາລົດຈັກ ຂ້ອຍເອົາລົດເກັງກໍໄດ້. ແມ່ນບໍ່? ຄິດດີລະ ຄິດດີ. ລົດນັ້ນເກັງ 58 ລ້ານ 58 ລ້ານ ລົດເຈົ້າຫາ 70 ປາຍລ້ານ. ແມ່ນ ຂ້ອຍຍອມນະ. ຢາກໄດ້ລົດໃຫຍ່ ຢາກໄດ້ລົດໃຫຍ່ແລ້ວມັນບໍ່ຮອດນະ. ເຈົ້າຊິຂີ່ຫຍັງໄປວຽກບັດ? ຮະ? ຂີ່ຫຍັງໄປ ຂີ່ລົດເກັງນີ້ແຫຼະ. ເກັງ ເກັງ. ແມ່ນ. ມາຫານ້ອງນ້ອຍກໍມາບໍ່ໄດ້ເລີຍ. ມາຫານ້ອງນ້ອຍກໍເອົາລົດໄອ້ອີ່ຫ້າງນັ້ນແຫຼະມາ. ບໍ່ ເຮົາຂຶ້ນເໜືອໄດ້ຢູ່ ເພາະວ່າວຽກງານມັນກໍບໍ່ໄດ້ເຂົ້າແບບເດິກຫັ້ນນະ ຢູ່ໃນຕິດກັບທາງໃຫຍ່ເລີຍຫັ້ນນະ. ໂດຍ ແຕ່ວ່າອະນາຄົດເດ້ ແຕ່ອະນາຄົດກະ ບໍ່ແນ່ ບໍ່ແນ່ເນາະ ກະ ຍາມຝົນແບບເຂົ້າມາຫານ້ອງນ້ອຍແລ້ວ ຍາມນີ້ນີ້ຍັງ ເຮົາກໍມານຳໝູ່ ສ່ຽງຢູ່ຍາມ ບໍ່ ຢາກໄດ້ຢູ່ ລາວມາຈ່າວໃຫ້ຢູ່ ລຸ້ນຫຍັງຫັ້ນນະ? 58 ລ້ານ. ລຸ້ນຫຍັງ? ຈັກລຸ້ນຫຍັງຂ້ອຍບໍ່ຮູ້. ເປັນລົດເກັງ ເປັນລົດເກັງ ກະຊິປີຕ່ຳຢູ່ ແຕ່ວ່າຍັງງາມຢູ່ເດ້. ຊື້ມາບໍ່ໄດ້ແປງອີກ ບໍ່ແຮງເນາະ. ຈັ່ງວ່ານີ້ນະ ບໍ່ ເປັນລົດແບບວ່າລົດໃຊ້ໃນ ຄອບຄົວ ຄອບຄົວເດ້. ໂດຍ ແບບລາວຂຶ້ນໄປເອົາຢູ່ວຽງພຸ້ນລາວ. ມາແຕ່ມື້ໃດເຈົ້າ? ລົງມາມື້ວານນີ້. ໂອ້ ມາຮອດວານນີ້. ແມ່ນ ຊ່ວງຄ່ຳໆ 6 ໂມງ 7 ໂມງນີ້ແຫຼະ. ຂີ່ລົດຈັກລົງມາ? ບໍ່ ມາກັບບ່າວບຸນສາລະວັນ. ອໍ ເອົາລົດຂຶ້ນທ້າຍ. ໂດຍ ມາກັບໃຜແດ່ມາ? ມາບ່າວຍາວ ບ່າວບຸນ ຂ້ອຍສາມຄົນ ບ່າວຕູນຍັງຢູ່ເໜືອຢູ່. ຄືວ່າລຸງເຮີມກໍລົງມາ ຍັງບໍ່ໄດ້ລົງ? ຍັງຢູ່. ແລ້ວ ແລ້ວ ລຸງເຮີມປະຈຳຢູ່ພຸ້ນແຫຼະ ລາວລົງມາກໍບໍ່ມີຜູ້ເຮັດຢູ່ເຮັດກິນໃຫ້ກິນ. ຄັນວ່າລົງມາ ຄັນວ່າຍາວຢູ່ກໍຍັງໄຄໄດ້ເນາະ. ໂດຍ ໄດ້ຢູ່ ເຮົາເຮັດແຕ່ກະແບບວ່າ ຍັງບໍ່ຖືກປາກໝູ່. ບໍ່ຖືກປາກກໍແມ່ນ ແຕ່ວ່າຊິໃຫ້ເຮົາເຮັດທຸກຄາບນີ້ ຂ້ອຍບໍ່ໄດ້ ຂ້ອຍນະ ຂ້ອຍເມື່ອຍ ຂ້ອຍນະ ເວົ້າອີ່ຫຼີ. ແມ່ນໄດ້ ຄັນຄົນບໍ່ ຄົນໃຈບໍ່ມັກອີ່ຫຼີ ເຮັດບໍ່ໄດ້ໄດ໋ນ້ອງເອີຍ. ແມ່ນ. ຄືລຸງເຮີມນີ້ ໂອ້ ຍອມຮັບນ້ຳໃຈລາວຢູ່ ລາວເຮັດອີ່ຫຼີໄດ໋ ດຸ ເລື່ອງເຮັດຢູ່ເຮັດກິນນີ້ ແຕ່ວ່າຍາມລາວເມື່ອຍລາວກະຮ້າຍກະບໍ່ຕິລາວ ພີ່ນ້ອງເອີຍ. ເມື່ອຍກັນເດ້ຕິ ເມື່ອຍຄືກັນແຫຼະລາວວ່າ. ກິນບໍ່ໄດ້ງ່າຍເດ້. ໂອ້ ກິນນະເນາະ ບໍ່ໄດ້ງ່າຍເດ້. ມື້ໜຶ່ງສອງສາມເທື່ອເຮັດເນາະ. ສາມຄາບເລີຍ ສາມຄາບ. ໂອ້ ຕອນເຊົ້າ ເຊົ້າເພັນແລງຕິ ຕອນເຊົ້າ ຫວ່າງຕອນເຊົ້າ ແລ້ວກໍມາເຮັດກິນຕອນທ່ຽງອີກ ແລ້ວກໍຕອນແລງອີກ. ບໍ່ຈັກຢາກໄປຖ່າຍງານ ບໍ່ຈັກຢາກມາເຮັດກິນໃຫ້ທີມງານ. ແມ່ນ. ໂອ້ຍ ບໍ່ຖະໜັດ. ເກັ່ງ ເກັ່ງເດ້ລຸງເຮີມ. ໄດ້ບໍ່ ສົມມຸດຊຸມອ້າຍມາຫາທຸກມື້ທຸກມື້ ຈະເຮັດໄດ້ບໍ່? ບໍ່ໄດ້. ຕັ້ງແຕ່ອັນເຂົ້າມາ ເພິ່ນວ່າຕັກວ່າໃສ່ນ້ອງເພິ່ນພີ່ນ້ອງ ຍັງບໍ່ເຄີຍເຫັນແບບນ້ອງນ້ອຍເຮັດໃຫ້ກິນແບບນີ້ແລ້ວ. ແມ່ນນະ. ເຮັດໃຫ້ກິນໜ່ອຍກ່ອນໜ້ອຍ ຕົ້ມໄກ່ໃຫ້ກິນໄດ້ໄປ. ຕົ້ມໄກ່ ບໍ່ມີເຄື່ອງຄົບ. ຮະ? ບໍ່ມີເຄື່ອງຄົບ. ບໍ່ມີເຄື່ອງຄົບ ຊິໃຫ້ບ່າວຍາວຊື້ມາໃຫ້. ແມ່ນບໍ່? ໄກ່ນ້ອຍ ບໍ່ມີໄກ່ໃຫຍ່. ໄກ່ໃຫຍ່ແຮງແຊບ ໄກ່ນ້ອຍແຮງແຊບ. ໄກ່ນ້ອຍບໍ່ໄດ້ ມັນອ່ອນ ໄດ້ຊ່ຳນີ້ກະ ໄດ້ບໍ່? ກິນເບິດນະ. ຕົ້ມບໍ່? ຕົ້ມ. ຈັບ ບໍ່ມີເຂົ້າ ຈັບບໍ່ໄດ້ ບໍ່ມີເຂົ້າເກືອມາ. ເອົາ ເຂົ້າກໍຢູ່ຖຽງບໍ່ມີບໍ່? ເບິດແລ້ວເຂົ້າ. ອັນຄືວ່າເຫັນຊ່ອງບ່າວຈັນບໍ່? ເປັນຫຍັງຊ່ອງບ່າວຈັນ? ຊ່ອງບ່າວຈັນກໍປິວ ຊ່ອງບ່າວຈັນກໍ ໂດນລົງໂທດອີກລະ 2 ອາທິດບັດນີ້. ບໍ່ ອັນເຫດຜົນນະກໍເປັນ ເຫດຜົນກໍ ຍ້ອນຫຍັງ? ໄກ່ ໄກ່ ຈະຈັດຫຍັງ ແບບວ່າອັນເພິ່ນຊື້ມາ ເພິ່ນເອົາຂຶ້ນໃນລົດເມເດ້ ເພິ່ນເອົາມາມັດກອງໄວ້ໃນທາງ ລາວລະໄປຈີ້ເອົາ. ໂດຍ. ໄກ່ມັດຢູ່ ມັນຄານຕະພູບຕະພູບໄປ ແບບວ່າທໍລະມານຫັ້ນນະ ຖ້າດົນເນາະ. ໂອ້ ແຄ່ເວົ້າງ່າຍກໍໄກ່ເຮົາມັດແຂ້ງມັດຂາ ແມ່ນ ຄານໄປຫາ ສ່ຳນັ້ນກໍ ຈັບຫິ້ວນຳເລີຍ. ບໍ່ໄດ້ເລີຍນ້ອງເອີຍ ທາລຸນສັດ ເນາະ. ສັດນີ້ກໍອັນຕະລາຍເນາະ ອັນຕະລາຍ. ເວົ້າງ່າຍກໍຂອງມີຊີວິດນີ້ເຮົາຕ້ອງລະມັດລະວັງ. ແມ່ນໆໆໆ ກໍໄດ້ ຂອງມີຊີວິດ. ເອົ້າ ອັນພວກງູງຽວແຂ້ວກະປອມກໍບໍ່ໄດ້ເດ້ເນາະ. ແມ່ນໆ ເຫັນຫຍັງນີ້ ຄືລອບກ່ອນຫັ້ນກະລາວປ່ອຍອີເຫັນ ແລະເຂົາມັດໄວ້ ເຂົາມັດໄວ້ແລ້ວລາວຊິຈັບມາ ຈັບແກ້ເຊືອກນະ ມັນບັດຊິຄົບລາວ ແລ້ວລາວເລີຍໄປຈັບໄມ້ມານິ້ນຄໍມັນໄວ້ ກໍໄດ້ໂດນລົງໂທດອີກ. ລອບແລກໂດນໃບເຫຼືອງ ລອບທີສອງໂດນໃບມ່ວງ ແລ້ວວ່າຄັນລອບສາມ ມີລອບສາມແມ່ນໄປເລີຍບັດນີ້. ລອບແລກຫາ 7 ມື້ນະ ຖືກຢູ່ ໂດຍ ປັດໄຈກໍ ໂດຍ ເທື່ອໜຶ່ງ ເທື່ອໜຶ່ງເນາະ. ແຕ່ວ່າຈັ່ງລະມັດລະວັງ ຄັນເຮົາຂ້າງູຂ້າຫຍັງນີ້ ເຮົາຍັງ ອັນ ຄັນເຮົາຖ່າຍນີ້ຍັງມີສິດໄດ້ ສ່ຽງໄດ້. ບໍ່ ມື້ວານນີ້ ງູສິງນັ້ນຍາວແຮງນີ້. ຢູ່ໃສ? ວານເຂົາດູດນະ. ໄດ້ບໍ່? ໄດ້ນະ. ເປັນງູສິງ ເຂົາໄປຈັບງູສິງບໍ່? ເອີ ໄດ້ແລ້ວ ມື້ວານນີ້ບໍ່ ວານນີ້. ເຈົ້າກໍກິນບໍ່ງູ? ບໍ່ ຍາວແຮງນີ້ ຊ່ຳໄດ້ແຂນ. ເພິ່ນດູດປາບໍ່? ແມ່ນເລີຍ. ບໍ່ ເພິ່ນ ແມ່ນ ດູດປາ ດູດໃນຫ້ວຍນີ້ເດ້. ໂດຍ. ຍາວ ຄວາມຍາວຊ່ຳແຂນ. ເອີ ຄວາມຍາວຂອງພີ່ ກວ່າພີ່ ກວ່າ ແມ່ນຊິ ເອີ ວ່າຍາວເດ້ ງູສິງໄດ໋. ໂດຍ ແມ່ນ ຍາວໆ ລະດັບແມັດປາຍພຸ້ນແຫຼະ. ແມ່ນເລີຍ. ຊ່ຳບໍ່ຄົນໃດ? ບັດຄວາມໃຫຍ່ເດ້. ຄວາມຍາວ ຊ່ຳແຂນໄດ້. ອໍ ໃຫຍ່ເດ້ ໃຫຍ່ດີເນາະ. ກ້າເຮົາຈັບ ເຮົາກໍເຮົາເຫັນນັ້ນ ເຮົາແລ່ນ. ໂອ້ຍ ຄືກັນແລ້ວຂ້ອຍກໍ ບໍ່ຊິງູຫຍັງກະຢ່າ ນ້ອຍໃຫຍ່ ໄປກ່ອນ ແຕ່ເຫັນປີງຂ້ອຍຍັງໜີເລີຍ. ໂອ້ຍ. ເອົາ ໂອເຄຊະເນາະພີ່ນ້ອງເອີຍ. ໂດຍ. ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ພົບເຈີກັນໃນຄລິບໜ້າເດີເນາະ. ນ້ອງພັດໄຊຊິໄປທາງໃດຕໍ່? ກໍຈັ່ງວ່າ ວ່າຊິພານ້ອຍອອກໄປເບິ່ງພຸ້ນບໍ່? ອໍ ວ່າຢາກໄປເບິ່ງຢູ່. ໂດຍ ເຮົາກໍ ໂດຍ ອັນໄປແຕ່ຜູ້ແຫຼະ. ໂດຍ. ແລ້ວແລ້ວບໍ່ເພິ່ນນະ? ເປັນແນວໃດທາງເຮືອນສາຍຟ້າຮອດໃສແລ້ວ? ເຮືອນສາຍຟ້ານະບໍ່? ໂດຍ. ວ່າທາງອ້າຍເພິ່ນຍັງເຫັນເພິ່ນຄົວໃຫ້ຢູ່. ທາງອ້າຍມີເພິ່ນຫັ້ນແຫຼະ ເຮົາຫາວ່າ ເຮັດເອງບໍ່? ໂດຍ ເພິ່ນເຮັດເອງ ເຮັດກັບທາງທີມງານເພິ່ນພຸ້ນນະ. ໂອ້. ເຂົາບ່າວອີຫຍັງ ບໍ່ຈື່ຊື່ເຂົາກໍ ເຂົາບ່າວຫຍັງນະ ສອງຄົນນະ ມາແຕ່ເມືອງຊົນພຸ້ນ. ມາແຕ່ເມືອງຊົນ. ແມ່ນ. ໂອ້. ມາຊ່ອຍບ່າວບີເພິ່ນເຮັດນະ. ໂອ້ ເພິ່ນມີສົມທົບນຳກັນບໍ່? ເພິ່ນມາຊ່ອຍເຫື່ອແຮງ. ມາຊ່ອຍເຫື່ອແຮງ. ແມ່ນ. ໂອ້ ໂອ້ ດີແທ້ຊະເນາະ. ໂດຍ ຊັ້ນຄັນບ່າວບີຜູ້ດຽວພໍແຮງ. ໂດຍ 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 ເອົາ ໂອເຄ ສະປາ ສະບາຍດີເດີເນາະ. ໄປ ພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເດີເນາະ.